ຜູ້ໃດທີ່ມີເປືອກໝາກເງາະຢ່າໄປຖິ້ມເດີ ເຮັດເປັນຢາເດີ. ເປືອກເງາະນີ້ມັນຈະເຮັດເປັນຢາຕ້ານມະເຮັງບໍ ແບບວ່າ ຕົ້ມ ຂ້ຽວເອົານ້ຳມັນກິນ ມັນຈະເປັນຢາເນາະ ບໍ່ຕ້ອງໄປຖິ້ມເດີ. ນີ້ ຊື້ເສຍເງິນແລ້ວຕ້ອງກິນໃຫ້ໝົດ ເປືອກກໍຕ້ອງໄດ້ກິນນຳ ມັນເປັນຢາຮັກສາສຸຂະພາບ ບຳລຸງຮ່າງກາຍ ຕ້ານເຊວມະເຮັງ ຢານີ້ນະ ເປັນສູດໂບລານເນາະ ນີ້ ສູດໂບຮານແຕ່ກີ້ເພິ່ນເຮັດ ອັນນ່າ ຕຳໜວດໝາກເງາະເນາະ ຕຳຄົນໝາກເງາະ ມັນຈະເປັນຢາ ເຮົາສະກັດເອົານ້ຳມັນ ສະກັດເອົານ້ຳຈາກເປືອກເງາະ ໝາກເງາະ ເປືອກລິນຈີແຮງດີ ເປືອກລິນຈີ ເປືອກໝາກເງາະ ຈະເປັນຢາໝົດ ພຽງແຕ່ເຮົາບໍ່ຮູ້ວິທີເຮັດຊື່ໆເນາະ. ສະກັດຈາກນີ້ ຕົ້ມສະກັດຈົນວ່າມັນຂຸ້ນຈາກນ້ຳປະມານ 2 ລິດ ໃຫ້ມັນຍັງເຫຼືອປະມານ 500 ຊີຊີເນາະ ຕົ້ມເປັນຢາ. ຜູ້ໃດຢາກໄດ້ຊື້ໝາກເງາະ ແລ້ວກໍເປັນໝາກເງາະທຳມະຊາດແຮງດີ ແນະນຳບໍ່ຢາກໃຫ້ເອົາເປັນໝາກເງາະແບບຢູ່ຕະຫຼາດເນາະ ເຂົາຂາຍ ເຂົາໃສ່ປຸ໋ຍໃສ່ອັນນັ້ນ ບໍ່ຕ້ອງເອົາເດີ ບໍ່ມີຄວາມໝາຍຫຍັງອັນນັ້ນ. ຫຼັງຈາກທີ່ວ່າສະກັດເຂັ້ມຂຸ້ນແລ້ວເນາະ ຕັ້ງແຕ່ມື້ວານເນາະ ເຮົາສະກັດກໍຖືວ່າຍັງເຫຼືອນ້ຳ ຈາກນ້ຳ 4 ລິດ ຍັງເຫຼືອປະມານສ່ຳນີ້ ເຫຼືອສ່ຳນີ້ ແຕ່ວ່າເຮົາມາສະກັດໃຫ້ມັນເຂັ້ມຂຸ້ນທີ່ສຸດເນາະ ຍັງເຫຼືອປະມານ 500 ຊີຊີນີ້ແຫຼະ. ແຕ່ວ່າຢານີ້ມັນຕາມຕຳລາເຂົາເຮັດເນາະ ແຕ່ວ່າກໍໜ້າຈະດີຢູ່ ແຕ່ວ່າເຮົາກໍບໍ່ເຄີຍລອງຈັກເທື່ອ ອັນນີ້ຈະເປັນຄັ້ງແລກ ທົດລອງເບິ່ງ ຖ້າວ່າມັນດີແທ້ ມື້ໜ້າກໍຊິໄດ້ເກັບ ເພາະວ່າໝາກເງາະປ່ານີ້ມັນຈະຊອກຍາກເນາະ ຊອກຍາກອີກໜຶ່ງ. ຄັນແມ່ນເງາະແຖວບ້ານເຮົາແທ້ ຈະປູກ ເຂົາໃສ່ປຸ໋ຍໃສ່ອັນນັ້ນຢູ່ຕະຫຼາດແທ້ບໍ່ອຶດ ແຕ່ວ່າອັນນີ້ມັນຢາກຊອກຍາກໜ້ອຍໜຶ່ງ ເພາະວ່າມັນຕ້ອງໄດ້ເຂົ້າປ່າເນາະ. ອັນນີ້ໄດ້ມາຈາກ ອັນພີ່ນ້ອງເຂົາມາຂາຍໃຫ້ ມາຕົ້ມເຮັດເປັນຢາ ລອງຄັ້ງແລກເດ້ນີ້ນະ. ເອົາໝາກເງາະປ່າ ໝາກເງາະປ່າ ໝາກເງາະທຳມະຊາດເນາະ ເອົາໝາກເງາະປ່າທຳມະຊາດນັ້ນແຫຼະມາເຮັດຈະດີກວ່າ ຫຼືວ່າໝາກລິນຈີເຮັດຕ່າງຫາກກໍດີ. ກິນ ບໍ່ໃຫ້ກິນເກີນ 7 ມື້ 7 ມື້ແລ້ວກໍເຊົາ ກິນ 7 ມື້ແລ້ວກໍເຊົາ ໂຕນີ້ນະ ບໍ່ໃຫ້ກິນດົນ 7 ມື້ແລ້ວກໍພັກ 7 ມື້ ຫຼືວ່າຖືວ່າເວົ້າໝົດກໍອາທິດໜຶ່ງເນາະ. ກິນອາທິດໜຶ່ງແລ້ວກໍພັກອາທິດໜຶ່ງ ແລ້ວຄ່ອຍກິນຕື່ມ ມັນຈະເປັນຢາໜຶ່ງຕ້ານມະເຮັງ ເຂົາຕາມອັນຕຳລາເຂົາວ່າເນາະ ແລ້ວກໍເລີຍເອົາສູດນັ້ນມາເຮັດ ຕ້ານມະເຮັງ ລ້າງສານພິດໃນຮ່າງກາຍ. ແຕ່ວ່າບາງເທື່ອເນາະ ຢູ່ລຳໄສ້ເຮົາມັນຈະມີແນວເປື້ອນ ແນວເກາະພະຍາດ ບາງສິ່ງບາງຢ່າງມັນຈະຂັບຖ່າຍອອກໝົດ ລ້າງອອກມາ ແລ້ວກໍຕ້ານມະເຮັງພ້ອມ ບຳລຸງສຸຂະພາບອີກ ໂຕນີ້ນະ. ຈາກນວດອັນໝາກເງາະປ່ານະ ມັນຈະເປັນທຳມະຊາດ ຫ້າມໃສ່ຈາກເຂົາໃສ່ປຸ໋ຍເດີ. ເອົາ ສ່ຳນີ້ແຫຼະ ຜູ້ໃດທີ່ວ່າມີແລ້ວກໍໄດ້ໝາກເງາະປ່າແລ້ວກໍເກັບມາເຮັດລອງເບິ່ງເດີ. ຂອບໃຈ ຂອບໃຈ ສ່ຳນີ້ແຫຼະ ມາບອກໃຫ້ ຝາກໃຫ້ອັນນ່າ ພີ່ນ້ອງເນາະ ຢູ່ບ້ານນອກບ້ານນາເນາະ ແປວ່າມັນມີຫຼາຍເດ້ຢູ່ບ້ານນອກ ເອົາມາເຮັດນີ້ຄັກສຸດຍອດ.